ສະບາຍດີທ່ານຜູ້ຊົມທີ່ເຄົາລົບ. ຄຽງຄູ່ກັບແສງອະລຸນລະດູຮ້ອນໄດ້ສາດສ່ອງເຖິງດິນແດນປະເທດຈີນ, ກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະກຳມະການສູນກາງພັກຄອມມູນິດຈີນສະໄໝທີ 20 ຈະຈັດຂຶ້ນຢູ່ນະຄອນຫຼວງປັກກິ່ງຢ່າງຄຶກຄື້ນ ລະຫວ່າງວັນທີ 15 ຫາວັນທີ 18 ກໍລະກົດ ປີ 2024 ນີ້. ກອງປະຊຸມຄົບຄະນະຄັ້ງນີ້ບໍ່ພຽງແຕ່ເປັນການວິເຄາະ ແລະ ຫາລືທີ່ສຳຄັນກ່ຽວກັບສະພາບເສດຖະກິດ ແລະ ວຽກງານເສດຖະກິດໃນປັດຈຸບັນນີ້ເທົ່ານັ້ນ, ຫາກຍັງແມ່ນກອງປະຊຸມຄັ້ງປະຫວັດສາດທີ່ເຊື່ອມໂຍງການປະຕິຮູບ ແລະ ການປະດິດສ້າງຢ່າງເລິກເຊິ່ງ ແລະ ສ້າງສະພາບໃໝ່ແຫ່ງຄວາມທັນສະໄໝແບບຈີນ. ໜຶ່ງ, ການປະຕິຮູບ ແລະ ການປະດິດສ້າງເຊື່ອມໂຍງເຂົ້າກັນຢ່າງເລິກເຊິ່ງ. ໃນກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະກຳມະການສູນກາງພັກຄອມມູນິດຈີນສະໄໝທີ 20, ການເຊື່ອມໂຍງລະຫວ່າງການປະຕິຮູບ ແລະ ການປະດິດສ້າງຈະປາກົດອອກໃນຫົວຂໍ້ຫາລື ແລະ ຂໍ້ຕົກລົງທຸກຂໍ້. ການປະຕິຮູບແມ່ນກຳລັງທີ່ຊຸກຍູ້ຄວາມກ້າວໜ້າຂອງສັງຄົມຢ່າງຕໍ່ເນື່ອງ, ສ່ວນການປະດິດສ້າງແມ່ນກຳລັງອັນດັບໜຶ່ງທີ່ຊີ້ນຳການພັດທະນາ. ສອງອັນນີ້ຈະຊຸກຍູ້ເຊິ່ງກັນແລະກັນ, ສະໜັບສະໜູນເຊິ່ງກັນແລະກັນ, ໄດ້ປະກອບເປັນແຮງຂັບເຄື່ອນທີ່ເຂັ້ມແຂງທີ່ຊຸກຍູ້ການສ້າງສາຄວາມທັນສະໄໝແບບຈີນ. ສອງ, ກະຕຸ້ນພະລັງດ້ານການປະດິດສ້າງດ້ວຍການປະຕິຮູບ. ກອງປະຊຸມຄົບຄະນະຄັ້ງນີ້ຈະພິຈາລະນາຮັບຮອງຂໍ້ຕົກລົງ ແລະ ແຜນການຕ່າງໆ ກ່ຽວກັບການລົງເລິກການປະຕິຮູບ. ມາດຕະການປະຕິຮູບເຫຼົ່ານີ້ມີຈຸດປະສົງເພື່ອທັບມ້າງສິ່ງຜູກມັດໃນລະບອບ ແລະ ກົນໄກ, ກະຕຸ້ນພະລັງດ້ານການປະດິດສ້າງຂອງທົ່ວສັງຄົມ. ຜ່ານການໃຊ້ມາດຕະການປະຕິຮູບຕ່າງໆ ເຊັ່ນ ການປັບປຸງສະພາບແວດລ້ອມການດຳເນີນທຸລະກິດໃຫ້ດີຂຶ້ນ, ເພີ່ມທະວີການປົກປັກຮັກສາສິດຊັບສິນທາງປັນຍາ, ຊຸກຍູ້ການຫັນປ່ຽນໝາກຜົນດ້ານວິທະຍາສາດ, ເຕັກໂນໂລຊີ ແລະ ອື່ນໆ, ຈີນຈະສະໜອງເວທີທີ່ກວ້າງຂວາງກວ່າເກົ່າ ແລະ ການສະໜັບສະໜູນທີ່ເຂັ້ມແຂງກວ່າເກົ່າໃຫ້ແກ່ການປະດິດສ້າງ. ສາມ, ຊີ້ນຳທິດທາງການປະຕິຮູບດ້ວຍການປະດິດສ້າງ. ພາຍໃຕ້ການຊີ້ນຳຂອງການປະດິດສ້າງ, ທິດທາງ ແລະ ເສັ້ນທາງການປະຕິຮູບຈະແຈ່ມແຈ້ງກວ່າເກົ່າ. ກອງປະຊຸມຄົບຄະນະຄັ້ງນີ້ຈະສຸມໃສ່ການປະດິດສ້າງດ້ານວິທະຍາສາດເຕັກໂນໂລຊີ, ການປະດິດສ້າງດ້ານອຸດສາຫະກຳ, ການປະດິດສ້າງດ້ານການຄຸ້ມຄອງບໍລິຫານ ແລະ ຂົງເຂດອື່ນໆ, ຊຸກຍູ້ການສ້າງລະບົບເສດຖະກິດ ແລະ ຮູບແບບການພັດທະນາທີ່ຖືການປະດິດສ້າງເປັນການຊີ້ນຳ ແລະ ເສົາຄ້ຳອັນສຳຄັນ. ໝາກຜົນດ້ານການປະດິດສ້າງເຫຼົ່ານີ້ບໍ່ພຽງແຕ່ຈະຍົກສູງກຳລັງສັງລວມແຫ່ງຊາດຈີນເທົ່ານັ້ນ, ຍັງຈະເພີ່ມພະລັງແຮງໃໝ່ໃຫ້ແກ່ການເຕີບໂຕຂອງເສດຖະກິດໂລກ. ສີ່, ການຊຸກຍູ້ເຊິ່ງກັນແລະກັນລະຫວ່າງການປະຕິຮູບ ແລະ ການປະດິດສ້າງ. ການເຊື່ອມໂຍງລະຫວ່າງການປະຕິຮູບ ແລະ ການປະດິດສ້າງ ບໍ່ພຽງແຕ່ສະແດງໃຫ້ເຫັນໃນການວາງ ແລະ ປະຕິບັດນະໂຍບາຍເທົ່ານັ້ນ, ຍິ່ງສະແດງໃຫ້ເຫັນໃນການເຄື່ອນໄຫວເຮັດແທ້ທຳຈິງຂອງທົ່ວສັງຄົມ. ພາຍໃຕ້ການຊຸກຍູ້ຂອງກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະກຳມະການສູນກາງພັກຄອມມູນິດຈີນສະໄໝທີ 20, ການປະຕິຮູບ ແລະ ການປະດິດສ້າງຈະຊຸກຍູ້ເຊິ່ງກັນແລະກັນ. ດ້ານໜຶ່ງ, ການປະຕິຮູບຈະຊຸກຍູ້ໃຫ້ເກີດຄວາມຕ້ອງການດ້ານການປະດິດສ້າງອັນໃໝ່ຢ່າງບໍ່ຢຸດຢັ້ງ. ອີກດ້ານໜຶ່ງ, ການປະດິດສ້າງຈະຊຸກຍູ້ໃຫ້ການປະຕິຮູບກ້າວສູ່ລວງເລິກ ແລະ ຂະຫຍາຍກວ້າງອອກຢ່າງບໍ່ຢຸດຢັ້ງ. ການຊຸກຍູ້ເຊິ່ງກັນແລະກັນແບບນີ້ ຈະຊຸກຍູ້ໃຫ້ການສ້າງສາຄວາມທັນສະໄໝແບບຈີນກ້າວຂຶ້ນສູ່ລະດັບໃໝ່ຢ່າງບໍ່ຢຸດຢັ້ງ. ເວົ້າສະຫຼຸບແລ້ວ, ກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະກຳມະການສູນກາງພັກຄອມມູນິດຈີນສະໄໝທີ 20 ຈະເປັນກອງປະຊຸມຄັ້ງປະຫວັດສາດທີ່ເຊື່ອມໂຍງການປະຕິຮູບ ແລະ ການປະດິດສ້າງຢ່າງເລິກເຊິ່ງ. ກອງປະຊຸມຄັ້ງນີ້ຈະກະຕຸ້ນພະລັງດ້ານການປະດິດສ້າງດ້ວຍການປະຕິຮູບ, ຊີ້ນຳທິດທາງການປະຕິຮູບດ້ວຍການປະດິດສ້າງ ແລະ ຊຸກຍູ້ໃຫ້ການສ້າງຄວາມທັນສະໄໝແບບຈີນໄດ້ຮັບຜົນສຳເລັດໃໝ່ຢ່າງບໍ່ຢຸດຢັ້ງ. ຂໍໃຫ້ພວກເຮົາຮ່ວມກັນຄອງຄອຍກອງປະຊຸມຄົບຄະນະຄັ້ງນີ້ ຈະສາມາດເພີ່ມພະລັງແຮງໃໝ່ເຂົ້າໃນພາລະກິດການປະຕິຮູບ ແລະ ເປີດປະຕູສູ່ພາຍນອກຂອງຈີນ ແລະ ສະໜອງໂອກາດໃໝ່ ແລະ ສະຕິປັນຍາອັນໃໝ່ຫຼາຍກວ່າເກົ່າໃຫ້ແກ່ການພັດທະນາຂອງໂລກ. ການພັດທະນາຂອງຈີນກໍແມ່ນໂອກາດຂອງໂລກ. ເອົາລະ ທ່ານຜູ້ຊົມທີ່ເຄົາລົບ, ກ່ຽວກັບກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະກຳມະການສູນກາງພັກຄອມມູນິດຈີນສະໄໝທີ 20 ສົມແພງຂໍແນະນຳຮອດເທົ່ານີ້. ຂອບໃຈທ່ານທີ່ໄດ້ຮັບຊົມ. ສະບາຍດີ.